10 ພັນ. ໂດຍ. ເອົາອັນນີ້ກິນກັບຕຳບັກຫຸ່ງ ແລ້ວເຮົາຢາກຍົກເລີກໄຂ່ກໍໄດ້ເນາະ. ເອົາກິນກັບນີ້ມັນຈະເຂົ້າ ຕະກີ້ວ່າຊິກິນຍ່າງໄປ. ເຕັມໝົດແລ້ວ ໜ້າງານ. ຍັງ 10 ພັນຄືເກົ່າ ຄ່າລົດເນາະ. ພາພີ່ພານ້ອງເລາະຕົວງານເບິ່ງວ່າ ເລາະຕະເວນເບິ່ງວ່າເພິ່ນຊິມີຫຍັງແດ່ລົງແລ້ວເນາະ. ເປັນນ້ຳຫວານທຸກຊະນິດເນາະພີ່ນ້ອງ ນ້ຳຫວານທາງເຂົ້າ ອັນນີ້ປະຕູທາງເຂົ້າ ມັນເຜົາ ເຂົ້າຫຼາມ ປີ້ງໄກ່ ໄຂ່ລູກ ໂອ້ ພຽບພີ່ນ້ອງ. ນີ້ມັນເຜົາບ້ານເຮົານີ້ ພວງເທົ່າໃດເຈ້? 120,000 ນີ້ເປັນໂລ ເປັນໂລບໍ່? 10,000 12 ໂລ. ໂດຍ ຂ້າມາອອກຊື້ຊ່ອຍເນາະ ມາສະໜັບສະໜູນຮ້ານເຈ້ເພິ່ນໄດ້ ສະໜັບສະໜູນຮ້ານເຈ້ທາງປະຕູທາງເຂົ້າພີ່ນ້ອງ. ໂອ້ ມັນເຜົາຫຼາຍເດ້ ຂອງອີ່ແມ່ພວງເທົ່າໃດ? 20 ເນາະ. ໂອ້ 10 ບັດຄ່າເອົາກັບກ່ອນເດີ ຈະແຈ້ງລາຄາໃຫ້ FC ຮູ້ກ່ອນ ທາງເຂົ້າ ປະຕູທາງເຂົ້າຮ້ານແມ່ໃຫຍ່ເຮົາພີ່ນ້ອງ. ໂອ້ ຫຼາຍໆ ພີ່ນ້ອງຂາຍເຄື່ອງ. ປີນີ້ຖືວ່າງານໃຫຍ່ອະລັງການພີ່ນ້ອງເນາະ ເພາະວ່າຮົ້ວກໍມີປະຕູໄມ້ ຖ້າວ່າຢາກຊົມຊິວ່າສິ່ງບູຮານເນາະ ທີ່ວ່າສິ່ງທີ່ວ່າໄມ້ຊົງລາວທຳມະຊາດໃນນີ້ໄດ໋ພີ່ນ້ອງ ທີ່ວາງການສະແດງເນາະ. ຕອນກັບມາຈະມາຖ່າຍໃຫ້ເບິ່ງ ຣີວິວໃຫ້ເບິ່ງເນາະ ເພາະວ່າເຮົາຊິເຂົ້າໄປດ້ານໃນກ່ອນ ເພາະວ່າທາດເມືອງເກົ່ານີ້ມັນໃຫຍ່ ແລ້ວມັນກໍກວ້າງເນາະ ເພາະວ່າຢ້ານໄດ້ສອງກິບພຸ້ນລະເນາະ ຖ້າວ່າເຮັດກິບດຽວຊິຍາວໂພດພີ່ນ້ອງ. ແມ່ນຫຍັງ ຊື້ລູກຊີ້ນບໍ່? ອໍ ເພິ່ນເບິ່ງ ປີນີ້ຖືວ່າຄຶກຄື້ນອະລັງການພີ່ນ້ອງ ນີ້ ຂາຍໄດ້ຈັກມື້ລະ? ຫາກະລົງວານ. ໂອ້ ຫາກະລົງວານລະ ແລ້ວຫາຫຼານສາວຈັກເຂົາລົງທາງໃດ? ປີນີ້ໄຄແຕ່ຄ່າເຊົ່າບໍ່ແພງປານໃດເນາະ. ແພງແລ້ວ ວົງດົນຕີ ວົງດົນຕີຍັງ 60 ລ້ານ ເຄື່ອງ ໂຕຈັກມັນເຄື່ອງຫຍັງ ບໍ່ເດີຫຍັງ ມີ 75 ລ້ານນະ. ຮ້ອນມື້ນີ້ ຍ່າງກາງແດດຄັກເລີຍ ຍ່າງເມື່ອຍກວ່າຈະກິນ ຊື້ຊ່ອຍເດີແມ່ເດີ ຍ່າງໃຫ້ເມື່ອຍຈັກໜ້ອຍກ່ອນ ໃຫ້ມັນເມື່ອຍກ່ອນ. ຮ້ານໂທລະສັບ ໄປເລາະເບິ່ງອັນກ້ອງນະ ໂທລະສັບລາງເທື່ອເຂົາເອົາມາໄປ ເຫັນບໍ່? ໄປເລາະເບິ່ງ ຢ້ານວ່າມີກ້ອງຢູ່ ເຂົາເອົາມານຳງານນະ ກ້ອງໂທລະສັບ ກ້ອງຖ່າຍຫັ້ນນະ. ໂອ້ ລູກຊີ້ນກໍຫຼາຍເນາະ ມີແຕ່ລູກໃຫຍ່ໆ ລູກຊີ້ນຫຼາຍ. ຮ້ານໂທລະສັບພຸ້ນ. ສິນຄ້ານີ້ພຽບເນາະ. ໂຕນີ້ຊິເປັນເຄື່ອງໂທລະສັບລາງວັນຈົກສະຫຼາກເນາະ ສ່ຽງໂຊກ ສ່ຽງໂຊກ ສ່ຽງລາງວັນ. ໂອ້ ເຂົ້າຫຼາມອອກມາຈັ່ງຊິສວຍ ອອກມາກ່ອນ. ໂອ້ຍ ກິນແນວໃດ ຍັງຊິໄປເບິ່ງເຕະບານຢູ່ ຍັງຊິໄປເບິ່ງເພິ່ນຕີບານ. ຫາເດ້ ຢາກໄດ້ໂທລະສັບເອົາໄດ້ໄໝ? ນີ້ ນີ້ນະ ໂທລະສັບລະ ຮ້ານໂທລະສັບລະ ເຄສເນາະ ເຄສມີທຸກລຸ້ນບໍ່? ຕັດຕິດແລ້ວບໍ່ ເຄສໂທລະສັບ? ອັນນີ້ຜົມເສື້ອກັນແຕກກັນຍັງມີ ມັນຈະໄດ້ເນາະ ມັນເບິ່ງແລ້ວຊື້ເລີຍ. 55 ພັນໂຕນັ້ນ. ຄັກແຮງໃຫ້ດັງມາວົງເຈົ້າ ອັນບັດນີ້ກຳລັງເຂົ້າສູ່ປ່າທີ່ສອງ ຢ່າໄດ້ຕົກຍາກຮ້ອນ ຍຶດໄດ້ ຕີບານປະມານ 2 ໂມງ 2 ໂມງເຄິ່ງ ເຕະບານລະແມ່ນມື້ອື່ນເນາະ ເຕະບານເນາະ ຕີບານ 2 ໂມງເຄິ່ງ. ໂອ້ ລະວົງດົນຕີ ດົນຕີວົງໃດວະ? ອັນງານສະແດງອັນນັ້ນ ງານສະແດງອາຊະຍາກຳ ອາຊະຍາກຳເນາະ ຊ່າງເຂົາ ຝາກຊື່ຝາກສຽງໄວ້ໃນພະພຸດທະສາສະໜາ. ນີ້ມາອີກແລ້ວ ພໍ່ຊື່ແນວໃດ? ຊື້ໃນແມ່ເຂົ້າຫຼາມ ໂດຍ ເຮັດຍາກ ເຂົ້າຫຼາມຫຼາຍຢູ່. ພໍ່ອ່ອນຕາ ມາຈາກບ້ານນາງຄັງ ເມືອງບົວລະພາ ມີປັດໄຈ 50 ພັນກີບເນາະພໍ່ເນາະ 50 ພັນກີບນີ້ຈະໃຫ້ໄດ້ເປັນໝື່ນເປັນແສນເດີ ຢ່າມີແນວຂາດແຄນໃຫ້ດັງຟ້າຮົ່ມເຈົ້າ ອັນບັດນີ້ກຳລັງເຂົ້າສູ່ປ່າທີ່ສອງ ຢ່າໄດ້ທຸກຍາກຮ້ອນ ເງິນໄດ້ໃນກະເປົາ ໂອນໂມທະນາສາທຸ. ໂດຍ ຂອບໃຈ ຂອບໃຈເດີ. ຕີແລ້ວບໍ່ບານ ຍັງລົງເດີ່ນແລ້ວບໍ່ເນາະ? ຢ້ານຍັງບໍ່ໄດ້ລົງຮອດເດີ່ນບໍ່ຈັກ. ພວກຕີບານຍັງບໍ່ໄດ້ ຍັງບໍ່ລົງຮອດເດີ່ນ. ກັບກ່ອນເຈ້ເອີຍ ຂາກັບຈັກຊື້ຊ່ວຍເຝີ. ກໍໄດ້ເຝີ ຍັງອັນແລກ ຖ້ວຍ ຂອບຄຸນ ເຂົ້າເສັ້ນ. ເຝີຖ້ວຍໜຶ່ງ 50 ພັນກີບ ປະມານ 40 ກວ່າບາດເນາະ ຄິດເປັນເງິນໄທປະມານ 40 ກວ່າບາດພີ່ນ້ອງ. ສຳລັບຂອງຕົນຍາດໂຍມຜູ້ໃດກໍເສີດບຸນກຸສົນເກີດຂຶ້ນ ຄວາມແກ້ວສີສົມຕາມ. ອັນນີ້ບໍລິເວນຫຼັງທາດ ຫຼັງທາດເມືອງເກົ່າ ເພິ່ນເທກັນເຈື່ອນອອກມາ ແລ້ວມີດອກໄຟງາມພີ່ນ້ອງ ກວ້າງອີກເນາະ ນີ້ ກວ້າງຫຼາຍ ປະມານ 30-40 ແມັດພຸ້ນບໍ່ຈັກ. ຕໍ່ອອກໄປ ຮ້ານອາຫານແຄມຂອງ ຫຼັງທາດສະໄລເດີ. ເດ້ ເຂົ້າທາງນີ້ກໍໄດ້ ທ່ານຜູ້ຊົມເຂົ້າໄປ ຕູ້ທາດ ຊອຍທີ 3 ເນາະ ອັນນີ້ຊອຍທີ 3. ໂອ້ ຂາຍເຄື່ອງພຽບເນາະ. ເອົາ ເລາະເບິ່ງມຸມນີ້ ໂຕນີ້ອອກໄປທາງສະເດືອ ເມືອງຊົງ. ສ່ວນນີ້ໄປຊື່ ຊິພາພີ່ພານ້ອງເລາະໄປທາງສະເດືອ. ໄຂ່ລູກກິນບໍ່? ຮະ? ກິນບໍ່ໄຂ່ລູກ? ຄືໄຂ່ລູກເອີຍ ເອີຍ ໃສເຈົ້າຂອງເດ້? ໃສເຈົ້າຂອງໄຂ່ລູກເດ້ ຢູ່ໃສ? ຂາຍໄຂ່ລູກ ຄັນດອກ ລູກຊີ້ນ. ໄຂ່ລູກຈັກໜ່ວຍ 10 ພັນນະ? ສາມໜ່ວຍ 20 ພໍ່. ສາມໜ່ວຍ 20. ຊ່ອຍແດ່. ໄຂ່ລູກອັນໄຂ່ທຳມະດານີ້ນະ? ແມ່ນ ໄຂ່ອັນນີ້ລະໜ່ວຍ 5 ພັນ ອັນນີ້ນະ ອັນນີ້ໄດ້ສາມໜ່ວຍ 20. ບໍ່ ກິນບໍ່ໄດ້ ກິນເອົາໄຂ່ໂຕນີ້ ນີ້ກິນໂຕນີ້. ມີລູກໂຕໃຫຍ່ໆນະ. ອັນນີ້ມີລູກ. ເອີ ໂຕມີລູກ. 20 ພັນ. ເອົາໂຕນັ້ນບໍ່? ເອີ. ເອົາສີ່ໜ່ວຍ 20 ກໍໄດ້ ສາມໜ່ວຍ 20 ເນາະ. 10 ພັນ. ເອົາອັນນີ້ກິນກັບຕຳບັກຫຸ່ງ ແລ້ວເຮົາຢາກຍົກເລີກໄຂ່ກໍໄດ້ເນາະ. ເອົາກິນກັບນີ້ມັນຈະເຂົ້າ ຕະກີ້ວ່າຊິກິນຍ່າງໄປ ເອົາໄວ້ຊະ ເອົາອັນນີ້. ເຮົາຊິກິນຕຳບັກຫຸ່ງໄດ້ ສັ່ງຕຳບັກຫຸ່ງໄດ້ຊະ ກິນກັບອັນນີ້. ອຸ່ນສຸກແລ້ວບໍ່ນີ້? ສຸກແລ້ວ ເຮັດຫາອຸ່ນອີກ. ອຸ່ນອີກແດ່. ເອີ ອຸ່ນໃຫ້ແດ່ ຕຳບັກຫຸ່ງມາເລີຍ. ອັນ ຢ່າເຮັດຫວານຫຼາຍເດີເຈ້ ເຮັດສົ້ມໆ. ຫວ່ານແລ້ວມັນນ້ຳໜັກເຍອະຂຶ້ນ. ໂອ້ ຜູ້ສາວຕຳຄັກແລ້ວ ຜູ້ສາວຕຳນີ້. ໂອ້ ປານິນນີ້ເທົ່າໃດນີ້ ປານິນນີ້? 60. ອັນນີ້ກະ 40 40 ເນາະ. ໝາກຫຸ່ງ 30 ທຳມະດາພີ່ນ້ອງ. ສາຍທາງ ສາຍສວຍກໍທິດຕາເວັນອອກ ເພາະວ່າທາງມາຈາກທ່າເຮືອໝາກສຸມເນາະ ເຂົ້າມານີ້ກໍເຈີຮ້ານເພິ່ນເລີຍ. ຮ້ານບໍລິການດີເນາະ. ມີເຝີ ເຝີຖ້ວຍເທົ່າໃດເຝີ? ເຝີຖ້ວຍ 40 ພັນນີ້ພີ່ນ້ອງ. ແລ້ວກໍເຂົ້າໄປເມືອງເກົ່າ ໄປໄຫວ້ທາດເນາະພີ່ນ້ອງ. ທາງເຂົ້າໄປຕົວນີ້ ບ່າວແປງສັ່ງຕຳໝາກຫຸ່ງກ່ອນ ເພິ່ນຍັງຕຳໃຫ້ນີ້ ເພິ່ນກຳລັງຕຳໝາກຫຸ່ງ. ຄົກ 30 ພັນກໍທຳມະດາ ປີກາຍນີ້ກໍ 30 ນີ້ແຫຼະ ປະມານນັ້ນແຫຼະພີ່ນ້ອງ. ຫາກິນຕຳສົ້ມກ່ອນ. ໄປເອົາໄມ້ຄີບຢູ່ຂ້າງ ສົ້ມຕຳ ກິນສົ້ມຕຳເນາະ ກິນເລີຍ. ຕຳບັກຫຸ່ງ ກິນຕຳບັກຫຸ່ງນີ້ແຫຼະມັນແຊບ. ວົງດົນຕີໃຫຍ່ວົງດັງພີ່ນ້ອງ BN Sound BN Sound ວົງດົນຕີໃຫຍ່ເນາະ ຢູ່ແປະທິດຕາເວັນອອກພີ່ນ້ອງ. ວົງດົນຕີໃຫຍ່ ວົງດົນຕີດັງ BN Sound. ຢ່າລືມຢ່າພາດພີ່ນ້ອງ ສາຍສວຍກະທິດຕາເວັນອອກ ແປະທາດເກົ່າ. ເຄື່ອງຂາຍກໍຫຼາຍ ເຂົ້າຫຼາມ ປີ້ງໄກ່ ມັນເຜົາ ມັນເຜົາບ້ານເຮົາ ເຂົ້າຫຼາມບ້ານເຮົາ. ອໍ ຫ້ອງນ້ຳກໍມີພີ່ນ້ອງ ແປະວົງດົນຕີເລີຍ. ປີນີ້ຖືວ່າສົມຄວນພີ່ນ້ອງ ໄປ. ມັກສະໄລເດີໃຫຍ່. ຍາພໍ່ສີໂຄດ. ວົງດົນຕີສອງວົງເນາະ ຕົວວົງນັ້ນອີກ. ວົງດົນຕີທິບພະມຸນ ທິບພະມຸນບໍ່ ວົງດົນຕີ ວົງທິບພະມຸນບໍ່? ໂອ້ ທິບພະມຸນ. ວິດີໂອນີ້ກໍຂໍຢຸດໄວ້ພຽງສ່ຳນີ້ພີ່ນ້ອງ. ມື້ໜ້າ ຕິດຕາມມື້ໜ້າເນາະ ຈະມາຖ່າຍໃຫ້ເບິ່ງໃໝ່. ຄລິບນີ້ສະເພາະມື້ນີ້ກໍຂໍປິດວິດີໂອໄວ້ພຽງສ່ຳນີ້. ວົງດົນຕີມີສອງວົງເນາະ ທິບພະມຸນກັບແກ້ວໂຊກໄຊເນາະ ແກ້ວໂຊກໄຊ.